ທ່ານຜູ້ຊົມທີ່ເຄົາລົບ, ສຳລັບການຫັນປ່ຽນນຳໃຊ້ພະລັງງານສະອາດໃນຂະແໜງຂົນສົ່ງຢູ່ໃນ ສປປ ລາວ, ໂດຍສະເພາະກໍແມ່ນການນຳໃຊ້ຍານພາຫະນະ ແລະ ຊຸກຍູ້ໃຫ້ມີການນຳໃຊ້ລົດໄຟຟ້າ ຫຼື ລົດ EV ທີ່ກຳລັງໄດ້ຮັບຄວາມນິຍົມສົນໃຈຫຼາຍພໍສົມຄວນຢູ່ໃນສັງຄົມ. ເຖິງແມ່ນວ່າຈະມີທ່າອ່ຽງເຕີບໂຕດີຂຶ້ນ, ແຕ່ກໍຍັງມີສິ່ງທ້າທາຍຫຼາຍຢ່າງທີ່ລັດຖະບານ ແລະ ພາກສ່ວນທີ່ກ່ຽວຂ້ອງຕ້ອງໄດ້ຮ່ວມມືກັນໃນການແກ້ໄຂ, ເຊິ່ງມີລາຍລະອຽດແນວໃດຕິດຕາມຮັບຊົມໄດ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກຳລັງຢູ່ໃນໄລຍະຫັນປ່ຽນທີ່ສຳຄັນໃນຂະແໜງການຂົນສົ່ງ, ໂດຍສະເພາະແມ່ນການສົ່ງເສີມການນຳໃຊ້ຍານພາຫະນະໄຟຟ້າ ຫຼື EV ເພື່ອຫຼຸດຜ່ອນການເພິ່ງພານ້ຳມັນເຊື້ອໄຟ ແລະ ປະກອບສ່ວນເຂົ້າໃນການພັດທະນາແບບຍືນຍົງ. ການນຳເຂົ້າຍານພາຫະນະໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນມີການຄຸ້ມຄອງຢ່າງເປັນລະບົບ ໂດຍຜ່ານຫຼາຍພາກສ່ວນ ເຊັ່ນ ກົມການຄ້າຕ່າງປະເທດ, ກົມອຸດສາຫະກຳ ແລະ ຫັດຖະກຳ, ກົມຂົນສົ່ງ ແລະ ກົມພາສີ. ຈາກການລາຍງານຂອງກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ ຕໍ່ກອງປະຊຸມວຽກງານໂຍທາທິການ ແລະ ຂົນສົ່ງທົ່ວປະເທດ ຄັ້ງວັນທີ 5 ພຶດສະພາຜ່ານມາໃຫ້ຮູ້ວ່າ ນັບແຕ່ປີ 2000 ຫາ 2025 ມີຍານພາຫະນະຂຶ້ນທະບຽນສະສົມໃນທົ່ວປະເທດແລ້ວເກືອບ 3 ລ້ານຄັນ, ແຕ່ສິ່ງທີ່ໜ້າສົນໃຈທີ່ສຸດແມ່ນການຂະຫຍາຍຕົວຂອງຕະຫຼາດລົດໄຟຟ້າ ພຽງ 5 ປີ, ແຕ່ປີ 2020 ຫາປີ 2025 ມີລົດໄຟຟ້າຂຶ້ນທະບຽນສະສົມເຖິງ 14,000 ກວ່າຄັນ, ເຊິ່ງສ່ວນຫຼາຍແມ່ນລົດເບົາ. ນອກຈາກນີ້, ເພື່ອເປັນການຈຳແນກໃຫ້ຊັດເຈນ, ລົດໄຟຟ້າທຸກຄັນຈະໄດ້ຮັບການຕິດປ້າຍສະຕິກເກີ EV ສີຂຽວເທິງປ້າຍທະບຽນ. ຊຶ່ງຜ່ານມາແລ້ວກໍສັງລວມຈາກການລົງທະບຽນສະສົມໃນປີ 2020 ຫາ 2025 ກໍມີລົດໄຟຟ້າທັງໝົດນີ້ມີຢູ່ 14,466 ຄັນ. ໃນນີ້ເປັນລົດສອງລໍ້ ສາມລໍ້ 305 ຄັນ ແລະກໍລົດເບົາ 14,115 ຄັນ ແລະ ລົດບັນທຸກລວມນີ້ກໍມີ 36 ຄັນ. ມີຜູ້ປະກອບການສ້າງສະຖານີສາກລົດໄຟຟ້ານີ້ມີຢູ່ 36 ບໍລິສັດ. ປັດຈຸບັນກໍມີສະຖານີສາກລົດໄຟຟ້າຢູ່ 14 ແຂວງ ມີ 126 ຈຸດ. ຢູ່ໃນນະຄອນຫຼວງນີ້ກໍມີຫຼາຍເດ້ 65 ຈຸດ. ແລະ ຄາດໝາຍວ່າໃນປີ 2030 ອາດຈະເພີ່ມຂຶ້ນໃຫ້ຫຼາຍກວ່າ 150 ຈຸດໃນທົ່ວປະເທດ. ການກຳນົດປ້າຍທະບຽນລົດໄຟຟ້ານີ້ກໍເປັນບັນຫາໜຶ່ງທີ່ສຳຄັນ ແມ່ນຍັງບໍ່ທັນໄດ້ນຳໃຊ້ຕາມການຕົກລົງ ມັນກໍຄືຕິດສະຕິກເກີ ມີຕົວໜັງສືຢູ່ເບື້ອງ EV ຫັ້ນ ຢູ່ເບື້ອງເທິງ ເບື້ອງຂອງເບື້ອງຊ້າຍຂອງນັ້ນ ແລ້ວກໍໄດ້ປະຕິບັດກັນມາ ແຕ່ວ່າກໍບໍ່ສາມາດຕິດໄດ້ທົ່ວທຸກປະເພດຂອງຄັນລົດໄດ້ ຫຼືລວມທັງວ່າລົດທີ່ໄດ້ຂຶ້ນທະບຽນເປັນລົດ EV ແລ້ວ ແຕ່ກໍຍັງບໍ່ໄດ້ສາມາດຕິດເປັນ EV ໃສ່ໄດ້. ອັນນີ້ກໍເປັນອັນໜຶ່ງທີ່ພວກເຮົາຈະຕ້ອງໄດ້ຄົ້ນຄວ້າ. ຖ້າເບິ່ງຕົວເລກທີ່ເຮົາເຫັນຢູ່ໃນນັ້ນວ່າລົດໄຟຟ້າຄືມີໜ້ອຍແທ້, ອັນນີ້ກໍເປັນບັນຫາອັນໜຶ່ງທີ່ພວກເຮົາຈະຕ້ອງໄດ້ສຸມໃສ່ ເພາະການເຂົ້າມາຂຶ້ນທະບຽນນີ້ກໍຍັງມີການຫຍຸ້ງຍາກ. ປັດຈຸບັນນີ້ກົມຂົນສົ່ງກໍກຳລັງຈະຄົ້ນຄວ້າລົງເລິກອີກວ່າຈະມີການຄົ້ນຄວ້າປ້າຍທະບຽນລົດຂອງປ້າຍລົດໄຟຟ້ານີ້ເປັນແນວໃດ ເພື່ອຈະສົ່ງເສີມໃນການນຳໃຊ້ລົດໄຟຟ້າໃນສັງຄົມ. ເຖິງຢ່າງໃດກໍຕາມ, ການຫັນປ່ຽນມານຳໃຊ້ລົດໄຟຟ້າບໍ່ໄດ້ປາສະຈາກອຸປະສັກ. ປະຊາຊົນສ່ວນຫຼາຍຍັງມີຄວາມກັງວົນຕໍ່ກັບການນຳໃຊ້ລົດໄຟຟ້າ. ສິ່ງທ້າທາຍຫຼັກໆປະກອບມີ ຈຳນວນສະຖານີສາກໄຟຟ້າທີ່ຍັງບໍ່ພຽງພໍ ແລະ ບໍ່ທົ່ວເຖິງ, ລາຄາລົດທີ່ຍັງສູງເມື່ອທຽບກັບລົດນ້ຳມັນ, ຂໍ້ຈຳກັດຂອງສູນບໍລິການຫຼັງການຂາຍ ແລະ ຄວາມກັງວົນກ່ຽວກັບຄວາມປອດໄພຂອງແບັດເຕີຣີ, ໂດຍສະເພາະໃນຊ່ວງລະດູຝົນທີ່ມີນ້ຳຖ້ວມຂັງ. ເພື່ອຮັບມືກັບສິ່ງທ້າທາຍເຫຼົ່ານີ້, ພາກລັດ ແລະ ເອກະຊົນໄດ້ມີມາດຕະການ ແລະ ຂໍ້ສະເໜີແນະຫຼາຍຢ່າງ. ສິ່ງທ້າທາຍໃນການຄຸ້ມຄອງໃນການນຳໃຊ້ລົດ EV ນີ້ ສະຖານີສາກລົດໄຟຟ້ານີ້ຍັງບໍ່ພຽງພໍຕໍ່ການຊົມໃຊ້. ສ່ວນຫຼາຍກໍມີແຕ່ລົດເບົາ, ລົດຈັກທີ່ມັນສາກຢູ່ເຮືອນ. ລົດໄຟຟ້ານີ້ມີລາຄາສູງເມື່ອທຽບໃສ່ລົດທີ່ໃຊ້ນ້ຳມັນເຊື້ອໄຟ. ບ່ອນສ້ອມແປງ ແລະ ບຳລຸງຮັກສາລົດໄຟຟ້າທຸກປະເພດຍັງມີຈຳກັດ, ບໍ່ສາມາດສ້ອມແປງລົດໄຟຟ້າໄດ້ທົ່ວປະເທດ, ລວມທັງການບໍລິການຫຼັງການຂາຍນີ້ກໍແມ່ນມີຈຳກັດເນາະ, ຍັງບໍ່ຮັບປະກັນເທົ່າທີ່ຄວນ. ລົດໄຟຟ້າຍັງບໍ່ສາມາດມາຂຶ້ນທະບຽນລົດ ແລະ ປ້າຍລົດທີ່ສະແດງວ່າເປັນລົດໄຟຟ້າເປັນເອກະພາບກັນທົ່ວປະເທດໄດ້ເທື່ອ. ລວມທັງລົດສອງລໍ້ ສາມລໍ້ນີ້ເປັນບັນຫາໃຫຍ່ຫຼາຍທີ່ບໍ່ສາມາດສັງລວມຈຳນວນມາຂຶ້ນທະບຽນ ແລະ ໃສ່ປ້າຍໄດ້. ມາຮອດປັດຈຸບັນນີ້ ພວກເຮົາກໍຍັງລໍຖ້າຂໍ້ມູນດັ່ງກ່າວນີ້ເນາະ ໃນປີ 2026. ປັດຈຸບັນທົ່ວປະເທດ ມີສະຖານີສາກລົດໄຟຟ້າແລ້ວ 126 ຈຸດ, ກະຈາຍຢູ່ 14 ແຂວງ, ໂດຍສະເພາະຢູ່ນະຄອນຫຼວງວຽງຈັນມີ 65 ຈຸດ ແລະ ຄາດວ່າຈະເພີ່ມຂຶ້ນເປັນຫຼາຍກວ່າ 150 ຈຸດ ພາຍໃນປີ 2030. ພ້ອມດຽວກັນນີ້, ພາກເອກະຊົນກໍໄດ້ວາງແຜນຂະຫຍາຍສະຖານີສາກໃຫ້ຄົບ 100 ແຫ່ງ ພາຍໃນປີ 2026 ເພື່ອສ້າງເປັນ Green Highway ເຊື່ອມຕໍ່ການເດີນທາງຈາກເໜືອຮອດໃຕ້. ໃນດ້ານນະໂຍບາຍ, ລັດຖະບານກຳລັງພິຈາລະນາຂໍ້ຕົກລົງ